ນີ້ຜູ້ຊາຍເຂົາເຈົ້າເຮັດວຽກເທົ່າທຽມກັນເນາະ ວຽກໜັກແດ່ໃດ໋. ໂອ້ໂຫ ນີ້ ໂອ້ຍ ລຽບຮ້ອຍທຸກຄົນເອີຍ ເດີນທາງມື້ນີ້ ໂອ້ ເຈັບຫຼາຍບໍ່? ເຈັບຫຼາຍບໍ່? ບໍ່ເປັນຫຍັງບໍ່? ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ຕອນນີ້ເຮົາເດີນທາງໄປທີ່ໝູ່ບ້ານອາໄມອາໂມນ ເມືອງສະໝວຍ ແຂວງສາລະວັນ. ໂອ້ ການເດີນທາງກໍຍາກຫຼາຍໃດ໋. ໄປທຸກຄົນ ບ້ານນີ້ກໍໜ້ອຍຄົນຮູ້ຈັກໃດ໋ເນາະ. ໂອ້ ເສັ້ນທາງນີ້ ອັນນີ້ຄົນຊາວບ້ານເຈົ້າຂຸດເອງເລີຍນະ ເສັ້ນທາງ ຂຸດເອງເລີຍບໍ່ນີ້? ແມ່ນ. ອໍ ໂອ້ໂຫ ໄປໆ ເກືອບແລ້ວ ເກືອບໄປແລ້ວ. ຕ້ອງໄດ້ຂ້າມຫ້ວຍຂ້າມຮ່ອງນັ້ນແຫຼະ ນີ້ນະ. ເຂົາກຳລັງແປງເດ້ ຫາກະແປງເດ້. ອໍ ທາງນີ້ ຫາບ່າວໂນດກ່ອນ. ບ່າວໂນດຊິລອດຫຼືບໍ່ລອດນີ້? ບໍ່ຖ້າບໍ່? ເອົາເທິງ. ໂອ້ ບໍ່ຖ້າເລີຍ. ອໍ ວິວທຳມະຊາດງາມໆເລີຍທຸກຄົນ ງາມເລີຍເນາະ. ໃສ່ເລີຍບ່າວໂນດ ຄືມິດເລີຍ. ຈັກລອດຈັກບໍ່ເລີຍທາງລຸ່ມພຸ້ນ. ໂອ້ຍ ທຳມະຊາດງາມໆ ສວຍໆເລີຍທຸກຄົນເນາະ. ເຮົາຈະເດີນທາງໄປໝູ່ບ້ານອາໄມອາໂມນນະ ກໍມີສອງບ້ານທາງນີ້ເນາະ ກໍມີສອງບ້ານ ແຕ່ວ່າເຂົາເຈົ້າຢູ່ກະຈັດກະຈາຍໄປ ບໍ່ໄດ້ຢູ່ເປັນວົງກວ້າງເນາະ. ໄປ ຕອນນີ້ເຮົາກຳລັງເດີນທາງທີ່ແສນຍາກລຳບາກ ກຳລັງລໍຖ້າທີມງານທຸກຄົນເນາະ. ບ່າວໂນດພາເລາະ ເພິ່ນຍັງນຳຫຼັງຢູ່. ໂອ້ຍ ລຽບຮ້ອຍທຸກຄົນເອີຍ ເດີນທາງມື້ນີ້ ໂອ້ ເຈັບຫຼາຍບໍ່? ເຈັບຫຼາຍບໍ່? ບໍ່ເປັນຫຍັງບໍ່? ຮະ? ນີ້ ເອີຍ ບ່າວໂນດ ໄປກັບບ່າວໂນດ ໄວໆໆ. ອໍ ວ່າມື່ນລະນີ້ນະ ສົບແຕກເລີຍ ແຕກເລີຍຈ້ະ. ປ້າ ທຸກຄົນ ສົບແຕກເລີຍ ມື່ນໆ ໄປທາງລຸ່ມກໍຊິດີວະ. ປ້າ ສົບແຕກເລີຍທຸກຄົນ ເຮົາກໍເລີຍ ເຮີ້ຍ ອຶບ ອຶບ ເບົາໆເດີ. ປ້າ ລົມຕອນມື້ຄ່ອຍຫັ້ນ ມັນມື່ນຢູ່ຫັ້ນນະ. ໄປທຸກຄົນ ໂອ້ຍ ສົບແຕກເລີຍ. ບໍ່ຢາກເປີດໃຫ້ທຸກຄົນເບິ່ງນະ ອາຍນະ. ໂອ້ຍ ເດີນທາງມື້ນີ້. ໂອເຄ ໂອເຄ. ໂອເຄທຸກຄົນ ຕອນນີ້ຄົມພາທີມງານ ບ່າວໂນດ ແລະກະຄຸຍຄົນມັກເລາະ ກະມາຮອດຈອດເຖິງທີ່ໝູ່ບ້ານອາໄມແລ້ວ. ໂອ້ ເດີນທາງກະເກີດອຸບັດຕິເຫດໜ້ອຍໜຶ່ງ ພໍດີສົບຄົມແຕກແຫຼະ ກະເລີຍບໍ່ກ້າບັນທຶກໄປເລື້ອຍໆ ເພາະວ່າເສັ້ນທາງມັນຍາກ ຈັບກ້ອງກະບໍ່ໄດ້. ບ່າວຄຸຍເປັນຄົນຂັບລົດ ໂອ້ ເກັ່ງໆ ລາວຂັບເນາະ ລົດຈັກ. ພໍດີອັນນີ້ຈະເປັນເຮືອນຫຼັງທຳອິດທີ່ເຮົາຈະເດີນໄປໃນໝູ່ບ້ານອາໄມທີ່ເຮົາເຫັນເນາະ ເຮົາພໍແຄມທາງ ເປັນໝູ່ບ້ານນີ້ ໂອ້ ເຂົາເຈົ້າຢູ່ກະຈັດກະຈາຍໄປ ອີກຄອບຄົວໜຶ່ງຢູ່ນີ້ ແລ້ວກະປະມານພຸ້ນແຫຼະ 100 ໜຶ່ງ 200 ຫຼືວ່າ 300 ຫຼືວ່າຫຼັກໜຶ່ງ ອີກສອງສາມຄອບຄົວທາງໜ້າພຸ້ນ. ແຕ່ວ່າໝູ່ບ້ານເພິ່ນນີ້ ບັນຍາກາດອ້ອມຮອບນີ້ ພູຜາປ່າໄມ້ ງາມໆ ສວຍໆ. ທາງໜ້າພຸ້ນເປັນພູທີ່ໝູ່ບ້ານຄົມມັກໄປໃຊ້ຊີວິດ ແລະກະຊອກຫາປູຫາປາ ຂຶ້ນປ່າພຸ້ນແຫຼະ ພຸ້ນ ງາມໆ ທາງໜ້າພຸ້ນເນາະ ຄືວິຖີຊີວິດໝູ່ບ້ານເພິ່ນ. ໂອ້ ເຂົາເຈົ້າຢູ່ນີ້ບໍ່ໄດ້ມີໄຟຟ້າເນາະ ບໍ່ມີສັນຍານໂທລະສັບ ແຕ່ວ່າເຂົາເຈົ້າໃຊ້ໄຟແສງໂຊລາເຊວໃນບ້ານເພິ່ນ ເຮືອນເພິ່ນນີ້ໄດ໋ທຸກຄົນເນາະ. ຖ້າມີໄຟເພິ່ນຊິໃຊ້ແບບນັ້ນ. ນີ້ແຫຼະທີ່ເພິ່ນເອີ້ນວ່າໝູ່ບ້ານອາໄມເນາະ. ວິຖີຊີວິດເພິ່ນກະມີມອງ ມີແຍງ ຫຼືວ່າມອງເຂົ້າຫ້ອງເນາະ. ນີ້ມອງປາ. ໂອ້ ບ້ານເພິ່ນຕິດກັບນ້ຳເຊ ກະຊິມີປານ້ອຍໆ ປານ້ອຍປາໃຫຍ່ເນາະ. ເອົາມາເຮຍຕະເຖີດຸງເລບົນມາ ເລບົນມາເຮຍຕະ. ກະຈະບໍ່ໄດ້ເຮັດຫຍັງເນາະ ພັກຜ່ອນ. ນີ້ຄືຂ້າງໃນເຮືອນເພິ່ນໄດ໋ ປຶບ ນີ້ ສຸດຍອດເລີຍທຸກຄົນເອີຍ. ເອົາ ເອົາ. ນີ້ ເຮົາຖາມວ່າບໍ່ໄດ້ໄປໃສບໍ່ມື້ນີ້ ເພິ່ນບໍ່ ພັກຜ່ອນວ່າຊັ້ນ. ໄດ້ເຍົາເກີ. ອັນເລະ. ໂອ້ ໄມ້ເພິ່ນເກັບ ເພິ່ນເກັບໄມ້ນີ້ທຸກຄົນເນາະ. ເພິ່ນຈະເຮັດເຮືອນ ກອງຕະລ່າງເພິ່ນນີ້ ປໍ ເຕັມເລີຍ. ເອົາ ບໍ່ເປັນຫຍັງ ເພິ່ນວ່າອີ່ຕົນເຮົາ ເຂົ້າກໍມີຢູ່ ແຕ່ບໍ່ມີອາຫານ. ເອົາ ບໍ່ເປັນຫຍັງ ເຮົາວ່າເນາະ. ໂອເຄ ຍັງມີອີກ ໝູ່ບ້ານໃຫຍ່ ຫຼືວ່າໝູ່ບ້ານເກົ່າແກ່ຂອງພວກເພິ່ນຢູ່ໃນພຸ້ນທຸກຄົນເອີຍເນາະ. ທາງໃນພຸ້ນແຫຼະ ເຮົາຊິເດີນທາງໄປທາງພຸ້ນ. ຕັ້ງແຕ່ເດີນທາງກໍແສນຍາກລຳບາກນະ ໝູ່ບ້ານເພິ່ນນີ້ ປໍໂທ້. ຄົມມັກຄືທຳມະຊາດທີ່ສວຍງາມເນາະ ບ້ານເພິ່ນນີ້ທຸກຄົນ. ອໍ ທຳມະຊາດນີ້ງາມໆ. ຕົວນີ້ຈະເປັນເຮືອນຄົວໃນໝູ່ບ້ານເພິ່ນ. ມັນ ເອົາ ທຸກຄົນກິນມັນເດີ. ນີ້ແຫຼະ ໄອ້ໂນດ ໄອ້ໂນດ. ໂອ້ ບ່າວໂນດຢູ່ໃສເດ້? ມັນດັງທຸກຄົນ. ບ່າວໂນດ ກິນມັນເດີ ກິນມັນ ກິນມັນ. ເພິ່ນກຳລັງເຮັດກິນໄດ໋ທຸກຄົນເດ້. ນີ້ວິຖີຊີວິດບ້ານເພິ່ນເນາະ. ພໍດີເພິ່ນກຳລັງຕົ້ມມັນ ແຕ່ວ່າຄົມຂໍກິນແດ່. ໄດ້ເປັນພີ່ນ້ອງຂອງຄົມອີກເດ້ ໃນເຮືອນເພິ່ນ. ພໍດີເດີນທາງເມື່ອຍແດ່ຈັກໜ່ອຍ ຖືກອຸບັດຕິເຫດມື້ກີ້ນີ້ລົ້ມ. ນີ້ ເອົາ ມາໃສ່ໂນດ ບໍ່ກິນບໍ່? ໄອ້ໂນດ ກິນມັນ ມັນ. ບໍ່ຮູ້ພາສາລາວເອີຍ. ຈັນບອກພາດີໃຫ້ທຳບໍ່? ພາດີເອີຍ. ເພິ່ນກຳລັງຈີ່ຂ່າຢູ່ທຸກຄົນ. ໂອ້ ອັນນີ້ມັນຕົ້ນຊາວບ້ານເພິ່ນ ຊາວບ້ານອາໄມເພິ່ນເນາະ. ໂອ້ ເຂົາເຈົ້າຂົນປະຢູ່ນີ້ແຫຼະ ໜ້າຈະເປັນມື້ອື່ນ ຫຼື ມື້ແລງ ຫຼືວ່າມື້ຮືນີ້ ກະມີເຂົາເຈົ້າມາຊື້ຢູ່ນີ້ເນາະ ຈະເປັນຄົນຫວຽດ ຫຼື ຄົນລາວ. ອັນນັ້ນນະແຕະດຳໂຮ. ໂອ້ ພີ່ນ້ອງເພິ່ນໄປຊື້ໄດ໋ ດຳໂຮກໍຄືພີ່ນ້ອງເຮົາເອງທຸກຄົນ. ອັນນັ້ນນະຂະໜາດເດ້. ໂອ້ ພີ່ນ້ອງເພິ່ນໄດ໋ ມັນອັນນີ້ ບົນລິມແຊບໍ່ເກົ່າກະ ປະມານໜຶ່ງຄັນລົດໃຫຍ່ ລົດຫວຽດໄດ໋. ໂອ້ ເຂົາເຈົ້າຕ້ອງຂ້າມນ້ຳມານີ້ ນ້ຳເຊນີ້ເນາະ. ແຕ່ພຸ້ນນີ້ເຂົາເຈົ້າເອົາລົດຈັກເນາະ ເຂົາເຈົ້າຕ່າງມາແຕ່ພຸ້ນນີ້ ຄືຕ່າງເອົາລົດຈັກຕ່າງທຸກຄົນ. ນີ້ ນີ້ກໍຜູ້ຍິງຜູ້ຊາຍເຂົາເຈົ້າເຮັດວຽກເທົ່າທຽມກັນເນາະ ວຽກໜັກແດ່ໄດ໋. ໂອ້ໂຫ ນີ້ ວິຖີຊີວິດ ກ່ອນຊິໄດ້ແຕ່ລະກີບແຕ່ລະບາດນີ້ບໍ່ແມ່ນງ່າຍທຸກຄົນເອີຍເນາະ ເນາະ. ບໍ່ເປັນລະ ເພິ່ນຖາມມາຫຍັງ ມາຫຼິ້ນ. ໂອ້ ກະນະແຕະຊາສະຫງວນກະນະກັນແຫຼະ. ອັນນີ້ຈະເປັນວັງສະຫງວນບ້ານເພິ່ນເດ້ ວັງອັນນີ້ເພິ່ນລ້ຽງປາ ໂອ້ຍ ຫຼາຍໆເນາະ. ສະຫງວນນີ້ເຂົາເຈົ້າຂາຍ ຖ້າແຂກຄົນເພິ່ນຢາກຊື້ເນາະ ຄົນຕ່າງບ້ານຕ່າງເມືອງເພິ່ນຢາກຊື້ ເພິ່ນກໍຊິຂາຍເນາະ. ຂາຍກໍເພິ່ນຈຳກັດຢູ່ເດ້ ຂາຍຫຼາຍສຸດກໍຊ່ອງປະມານ 10 ໂລ ເພິ່ນຂາຍອອກເນາະ. ນີ້ ໂອ້ ຂ້າມໄປບ້ານເພິ່ນຕ້ອງມີ ພຸ້ນແຫຼະ ໄຕ່ໄປທາງພຸ້ນທຸກຄົນ ເພິ່ນເຮັດເນາະ ຂົວ ຫຼືວ່າໄມ້ໄຕ່ໄປບ້ານໃນ. ດຽວເຮົາຊິເຂົ້າໄປໃນບ້ານໃນ ແຕ່ວ່າໂຕນີ້ຈະເປັນແພທີ່ເພິ່ນຂົນມັນເນາະ ມັນ ໂອ້ໂຫ ຕ້ອງໃສ່ແພໂຕນີ້. ຄືທາງບ້ານຄົມຊົນເຜົ່າກະໂດເລີຍເນາະ ອັນນ່າ ເຊືອກໂຕນີ້ເຂົາເຈົ້າໄຕ່ທຸກຄົນເນາະ. ນີ້ ໂຕນີ້ຄືທາງບ້ານເຮົາເລີຍເນາະ ແລ້ວກໍຊິມີແພທາງພຸ້ນ ເຂົາເຈົ້າຊິໄຕ່ ໄຕ່ ໄຕ່ມາຈັ່ງຊີ້ເດ້. ເອົາ ເຮົາຊິຂ້າມໄປໃນໝູ່ບ້ານອາໄມກ່ອນ ຕ້ອງໄດ້ຂ້າມຂົວນີ້ເດ້. ຄືເຮົາເຄີຍເຫັນຢູ່ຕາໂອ້ຍເຂົາເຈົ້າເຮັດຂົວແບບນີ້ ແຕ່ວ່າໝູ່ບ້ານອາໄມເພິ່ນຍັງມີຂົວແບບນີ້ເດ້. ໂອ້ ເດັກນ້ອຍເຂົາເຈົ້າກໍໄຕ່ໄປໄຕ່ມາຢູ່ພຸ້ນນະ ເປັນຕາສຽວແທ້. ກໍເລິກເຕີບໄດ໋ ຖ້າມັນຕົກນີ້ຢູ່ ຜູ້ບາງຄົນລອຍບໍ່ເປັນນີ້ແລ້ວ. ເອົາ ອາໂກຍ ເພິ່ນເຮັດນີ້ນະ ຈັ່ງຊີ້ເລີຍໄດ໋ທຸກຄົນ. ໄປ ນີ້ ເພິ່ນຈະຂ້າມໄປຈັ່ງຊີ້ເລີຍ ການໃຊ້ຊີວິດທີ່ໝູ່ບ້ານເພິ່ນ ຂ້າມໄປຂ້າມມາ ຄົນນີ້. ເອົາ ເອົາ ອັນນີ້ກໍມີບ່າວໂນດພາເລາະ ແລ້ວກໍຄຸຍຄົນມັກເລາະ ໄປນຳກັນຢູ່ ເຮົາສອງສາມຄົນ ໄປນຳກັນເນາະ ຊ່ວງນີ້ນະ. ເອົາ ເອົາ ໄປ ລະວັງຕົກໄດ໋ ອ້າຍໂນດ ເລິກໄດ໋. ເຍີຍ ເດັກນ້ອຍນີ້ 5 ປີ 6 ປີນີ້ລອຍເປັນໝົດເລີຍທາງນີ້ນະ. ໂອ້ ແມ່ນ ອ້າຍໂນດນີ້ເພິ່ນຢ້ານນ້ຳ ບໍ່ໄດ້ຢູ່ໃກ້ນ້ຳ ແບບວ່າຕອນຍັງນ້ອຍແລ້ວບໍ່ໄດ້ເຄີຍ ໂອ້ ບ້ານບໍ່ໄດ້ຢູ່ໃກ້ນ້ຳ ຢ້ານ ບໍ່ເຄີຍລອຍນ້ຳຈັກເທື່ອ ເນາະ. ເຄີຍແຕ່ໄປຫຼິ້ນສະ ນີ້ ໄປຫຼິ້ນສະ ແມ່ນ ຕື່ນໆ ໜຶ່ງ ນີ້ວິຖີຊີວິດເຂົາເຈົ້າເນາະ ຂົນມັນໄປທາງພຸ້ນ. ເມື່ອກີ້ນີ້ເຮົາຢູ່ທາງພຸ້ນທຸກຄົນ ແຕ່ວ່າຕອນນີ້ເຮົາຢູ່ຝັ່ງນີ້ເນາະ. ເຂົາເຈົ້າຕ່າງເອົາລົດຈັກໃນນີ້ ຕ່າງກໍໂອເຄຢູ່ເນາະ ເທື່ອລະສອງເປົາ ຖ້ຽວລະສອງສອບຕໍ່ຄັນລົດຈັກເນາະ. ບາງຄັນກະບັນທຸກໄດ້ສອງສາມສອບ ບາງຄັນກະບັນທຸກໄດ້ສອບໜຶ່ງ ກະໂອເຄ ດີກວ່າທີ່ວ່າເຮົາໄດ້ແບກໄດ້ຫາມ. ແຕ່ວ່າຈຳເປັນແທ້ໆເນາະ ຂ້າມນ້ຳນີ້ເພິ່ນຕ້ອງໄດ້ຫາບໄດ້ແບກ ຄືທຸກຄົນເຫັນຫັ້ນແຫຼະເນາະ. ອັນນີ້ຄືວິຖີຊີວິດໃນໝູ່ບ້ານອາໄມ. ເອົາ ເປັນຈັ່ງໃດກັນ ກະຈັກໜ້ອຍເຮົາຊິເຂົ້າໄປໃນໝູ່ບ້ານເພິ່ນໄດ໋ເນາະ ໃນທາງພຸ້ນເນາະ. ໂອເຄທຸກຄົນ ເຮົາຊິເດີນໄປ ທາງໃນພຸ້ນ. ຫວັງວ່າໝູ່ບ້ານເພິ່ນກໍຍັງມີແບບຄວາມເປັນດັ້ງເດີມ, ຫວັງວ່າທຳມະຊາດທີ່ສວຍງາມໃນໝູ່ບ້ານເພິ່ນເນາະ, ຮີດຄອງປະເພນີ. ໂອ້ໂຫ ສິ່ງທີ່ຂົ່ມຫູໝູ່ບ້ານເພິ່ນກໍຍັງບໍ່ທັນໄດ້ມີໄຟຟ້າ ແລະ ບໍ່ມີສັນຍານອິນເຕີເນັດນະ. ໂອເຄ ເຮົາຊິໄປທຸກຄົນເນາະ, ພາທຸກຄົນ ແລະກະພໍ່ແມ່ພີ່ນ້ອງໄປຫຼິ້ນໄປທ່ຽວໃນໝູ່ບ້ານເພິ່ນ. ໂອເຄທຸກຄົນ, ສຳລັບຄລິບນີ້ກະ ທຳອິດກະຄົມວ່າຈະພາທີມງານເຮົານີ້ແຫຼະ ບ່າວໂນດພາເລາະ ແລະ ຄຸຍຄົນມັກເລາະ, ເຮົາກັບຄຸຍເປັນຄົນເຂດນີ້ເນາະ ແລະກະວ່າຊິພາອ້າຍໂນດເພິ່ນເຂົ້າໄປຫຼິ້ນໃນໝູ່ບ້ານອາໄມບ້ານເກົ່າ, ແຕ່ພໍດີໄປຮອດໃນໝູ່ບ້ານເພິ່ນ ເພິ່ນກະບາງຄົນກະຢາກໃຫ້ຖ່າຍ ແຕ່ວ່າບາງຄົນກະບໍ່ຢາກໃຫ້ຖ່າຍວ່າຊັ້ນຊະ, ບໍ່ອະນຸຍາດໃຫ້ຖ່າຍ ເພິ່ນວ່າບໍ່ສະດວກ. ກະເອົາ ຫວັງວ່າເທື່ອໜ້າທຸກຄົນກະໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນໃນໝູ່ບ້ານເພິ່ນ ໄປຂ້າງໃນເດ້. ຫວັງວ່າເທື່ອໜ້າທຸກຄົນກໍຈະໄດ້ຮັບຊົມ, ແຕ່ວ່າຄັ້ງນີ້ກໍຂໍໂທດຂໍອະໄພຫຼາຍໆນຳທຸກຄົນເນາະ. ເຮົາໄປຮອດຢູ່ ແຕ່ວ່າເຮົາໄປຮອດຂ້າງໃນກໍເຂົາເຈົ້າບໍ່ໃຫ້ຖ່າຍ ກໍບໍ່ເປັນຫຍັງທຸກຄົນເນາະ. ທຳອິດກໍຄິດວ່າທຸກຄົນຈະໄດ້ຮັບຊົມແບບທຳມະຊາດທີ່ສວຍງາມໃນໝູ່ບ້ານເພິ່ນ. ບ້ານນີ້ກໍອີກບ້ານໜຶ່ງທີ່ວ່າທຳມະຊາດງາມຫຼາຍເນາະ, ພູຜາປ່າໄມ້ ແລະກໍອ້ອມຮອບໝູ່ບ້ານເພິ່ນນີ້ ໂອ້ໂຫ ທຳມະຊາດນີ້ແຫຼະ. ເຮົາເຂົ້າໄປຂ້າງໃນກໍສຸດຍອດໃນໝູ່ບ້ານເຂົາ, ແຕ່ວ່າເພິ່ນບໍ່ຢາກໃຫ້ຖ່າຍ. ໂອເຄ ກໍບໍ່ເປັນຫຍັງທຸກຄົນເນາະ. ເທື່ອໜ້າເທື່ອໃນເຮົາໄປລົມນຳຜູ້ໃຫຍ່ເພິ່ນເນາະ ຫຼືວ່ານຳນາຍບ້ານເພິ່ນ, ແຕ່ວ່າມາເທື່ອນີ້ມັນຟ້າວໂພດ ແລ້ວເຮົາບໍ່ໄດ້ລົມນຳນາຍບ້ານ ບໍ່ໄດ້ລົມນຳເຖົ້າແກ່ນາຍໂຮມ ເຂົາກໍເລີຍ ຜູ້ບາງຄົນເຂົາບໍ່ພໍໃຈເນາະ ກໍເລີຍບໍ່ໄດ້ຖ່າຍຊ້ຳ. ໂອເຄທຸກຄົນ ບາຍບາຍທຸກຄົນ.